ລາວສະບາຍດີ ຄັ້ງເຮົາພົບກັບການວິເຄາະແຜນທອງລາຍວັນເນາະ ປະຈຳວັນທີ 5 ເດືອນ 12 2025 ນີ້ ພົບກັບເປັນປະຈຳເນາະ ຈະມາວິເຄາະແຜນທອງກັນ ຄືມາເບິ່ງປັດຈຸບັນເນາະ ຫຼັງຈາກແຜນໃຫ້ເມື່ອວານເນາະ ແຜນໃຫ້ເມື່ອວານຄື ຖ້າວ່າຫຼຸດນີ້ ຈະຫຍໍ້ກັບມາເພື່ອລົງ ມັນກະເປັນໄປຕາມແຜນເນາະ. ຫຼັງຈາກທີ່ລົງມາແລ້ວ ມັນກະລົງມາທົດສອບຢູ່ທີ່ແນວຮັບທີໜຶ່ງເນາະ ລົງມາແລ້ວທົດສອບຮອບທີໜຶ່ງ ເຮັດໄຮຂຶ້ນເລື້ອຍໆເນາະ ແຕ່ວ່າມັນຈະພະຍາຍາມຈະຂຶ້ນເນາະ. ແລ້ວປັດຈຸບັນເດ ປັດຈຸບັນມັນ ຫຼັງຈາກທີ່ມັນຈາກແນວຕ້ານນີ້ເນາະ ກາຍເປັນແນວຮັບອີກຮອບໜຶ່ງ ກໍຄືຫຼັງຈາກທີ່ມັນຫຼຸດແລ້ວ ຫຍໍ້ມາແນວຮັບເພື່ອຂຶ້ນຕໍ່ແບບນີ້ເນາະ. ເພາະວ່າທອງປັດຈຸບັນທາມເຟຣມນ້ອຍ ເທຣນຂາຂຶ້ນຢູ່ ກຳລັງເຮັດເປັນເທຣນຂາຂຶ້ນຊັດເຈນ. ແຕ່ນີ້ທາມເຟຣມໃຫຍ່ເນາະ ທາມເຟຣມ 1 ຊົ່ວໂມງ ມັນກຳລັງເຮັດເປັນເທຣນສາມຫຼ່ຽມ ມັນຕີແບບນີ້ມາເລີຍ. ແບບສາມຫຼ່ຽມຊີ້ເນາະ ຊິຖ້າເຮັດຈັ່ງໃດ? ຄືຖ້າຫຼຸດບ່ອນໃດບ່ອນໜຶ່ງເລີຍ ຄືຖ້າວ່າຫຼຸດກອບເທິງ ມັນຈະຖ້າຫຍໍ້ກັບມາເພື່ອບາຍຂຶ້ນໄປ. ຖ້າຫຼຸດກອບລຸ່ມ ກໍຈະຖ້າເດ້ງກັບມາເພື່ອເຊລລົງໄປແບບນີ້. ຈຸດບາຍຈຸດເຊລຈະຢູ່ໃສ? ຖ້າວ່າຫຼຸດທາງເທິງ ຈຸດທີ່ເຮົາຈະເຂົ້າບາຍແມ່ນບ່ອນນີ້ ຈາກ 4218 ຫາ 4212 ນີ້ເນາະ ຄືໂຊນທີ່ເຮົາຈະເຂົ້າບາຍ. ແລ້ວໂຊນທີ່ເຮົາຈະເຂົ້າເຊລເດ ຖ້າວ່າຫຼຸດລົງມາແຖວນີ້ ເຮົາຈະຖ້າເຊລແຖວນີ້ເລີຍ. ແຖວນີ້ເນາະ ວ່າໄປແຖວນີ້ ມານິດໜຶ່ງເນຍ. ຖ້າວ່າຫຼຸດທາງລຸ່ມ ກໍຖ້າເດ້ງກັບມາ ແລ້ວກໍເຊລລົງໄປ. ຖ້າວ່າຫຼຸດກອບເທິງ ມັນຈະຖ້າຫຍໍ້ເຂົ້າມາເພື່ອບາຍຂຶ້ນໄປ. ຕາມແພັດເທີນສາມຫຼ່ຽມ ຄືເຮົາຈະມີແນວຮັບຢູ່ສອງແນວຮັບນີ້ເລີຍ. ຖ້າວ່າຫຼຸດແນວຮັບທີໜຶ່ງມາແລ້ວ ກໍຈະຖ້າມາແນວຮັບທີສອງກັບແນວຮັບທີສາມ ເພື່ອບາຍກັບຂຶ້ນໄປ. ຕ້ານເດ ແນວຕ້ານກໍມີສອງແນວຕ້ານເລີຍ ຕອນນີ້ກັບຕອນນີ້. ຖ້າວ່າຫຼຸດແນວຕ້ານນີ້ອີກ ຖ້າຫຍໍ້ກັບມາເພື່ອບາຍຂຶ້ນໄປ ແນວຕ້ານທີສາມ. ບໍ່ແນ່ເນາະ ແຕ່ທອງມັນອາດຈະມີແຮງບາຍຢ່າງຮຸນແຮງເນາະ ຫຼັງຈາກທີ່ຫຼຸດກອບ. ແລ້ວຈະມີທຣິກ ກໍຄືທຣິກຄືເກົ່າເລີຍ ຫຼັງຈາກທີ່ມັນຫຼຸດກອບ ກໍປະມານນີ້ ມັນຈະໄປຮອດໃສ? ໄປຮອດແຖວໆນີ້. ຖ້າວ່າຫຼຸດກອບລຸ່ມ ລົງມາປະມານນີ້ເລີຍ ຖ້າວ່າຫຼຸດເນາະ ເປັນກອບຂະໜາດໃຫຍ່ເນາະ ຂະໜາດໃຫຍ່. ຖ້າວ່າຫຼຸດແລ້ວກໍໜ້າຈະໄປຍາວເລີຍ. ໂອເຄ ແຜນທອງກໍມີປະມານນີ້ເນາະ. ສຳລັບວັນສຸກ ມື້ນີ້ວັນສຸກຫັນສາເນາະ ເທຣດຢ່າງລະມັດລະວັງ ມີ TP SL ທີ່ຊັດເຈນເນາະ ເກີດແພັດເທີນ ຫຼືວ່າເກີດແທ່ງທຽນກັບຕົວທຸກຄັ້ງກ່ອນເຂົ້າອໍເດີເນາະ. ສຳລັບມື້ນີ້ກໍມີເທົ່ານີ້ເນາະ ຂອບໃຈ.